ເອົາ ພີ່ນ້ອງເອີຍເນາະ ມາພົບມາພໍ້ກັນຕອນກາງຄ່ຳກາງຄືນ ເດິກໆດື່ນໆ ບາດນີ້ ພໍ່ແມ່ພີ່ນ້ອງເອີຍ ເນາະ. ກ່ອນອື່ນກໍຕ້ອງຂໍກາບທັກທາຍສະບາຍດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນ ພີ່ນ້ອງເອີຍ ບໍ່ວ່າຊິຢູ່ໃນ ແລະ ກະຕ່າງປະເທດເນາະ ກໍຍິນດີຕ້ອນຮັບເຂົ້າສູ່ຊ່ອງບ່າວຕຽງທອງບ້ານນາຄືເກົ່າເດີ ພີ່ນ້ອງເດີ. ມື້ນີ້ບ່າວຕຽງກະມາເປີດພາບ ມາເປີດກ້ອງ ເປີດຄລິບຢູ່ຫ້ອງນີ້ແຫຼະເນາະ ພີ່ນ້ອງເນາະ. ຫ້ອງກະບໍ່ໄດ້ກວ້າງບໍ່ໄດ້ໂຮມ ພີ່ນ້ອງເອີຍ ພໍດີເຊົ່າຢູ່ເປັນໂຮງແຮມຢູ່ນີ້ແຫຼະ ໃກ້ໆບ້ານນ້ອງເມກນີ້ແຫຼະ ພີ່ນ້ອງເອີຍເນາະ. ກໍບໍ່ໄດ້ໃຫຍ່ ມັນກໍຈະຮົກໆໃນຫ້ອງກໍໄດ້ ຢູ່ຄົນດຽວ ພີ່ນ້ອງເອີຍເນາະ ເພາະວ່າບ່າວຕຽງມັກນອນຄົນດຽວ ນອນຫຼາຍຄົນນອນບໍ່ຫຼັບເດ້ ພີ່ນ້ອງເອີຍເນາະ. ເພາະວ່າມັນ ຖ້າມີສຽງກອກໆແກກໆໆ ແລ້ວບ່າວຕຽງຕື່ນງ່າຍຫັ້ນນະ ຕື່ນງ່າຍແລ້ວນອນຫຼັບຍາກບາດນີ້ນະ ພີ່ນ້ອງເອີຍເນາະ. ແລ້ວກໍບ່າວຕຽງນອນນີ້ຕ້ອງປິດໄຟເບິດ ແລ້ວກໍຕ້ອງບໍ່ມີສຽງບຸນໆວັ່ນໆອີກນະ ເນາະ ພີ່ນ້ອງເນາະ ມັກງຽບໆ ຢູ່ປ່າກໍຍັງໄດ້ນະ ບ່າວຕຽງນະເນາະ ບໍ່ໄດ້ຢ້ານຫຍັງ ເລື່ອງຢ້ານນີ້ບໍ່ຢ້ານ ຢ້ານແຕ່ມັນສຽງດັງ ສຽງດັງໂຄງໂຄງເຄງ ນອນບໍ່ຢາກຫຼັບ ພີ່ນ້ອງເອີຍ ເນາະ. ກໍແຍກກັນຢູ່ກັບຫ້ອງນ້ອງເມກ ນ້ອງເມກກໍເຊົ່າອີກຫ້ອງໜຶ່ງ ພີ່ນ້ອງເອີຍ. ມີ FC ຫຼາຍຄົນວ່າ ບ່າວຕຽງຄືບໍ່ໃຫ້ນ້ອງເມກນອນຢູ່ເຮືອນນຳພໍ່ນຳແມ່ແດ່ ວ່າຊັ້ນ ພີ່ນ້ອງເອີຍເນາະ. ບ່າວຕຽງກໍໃຫ້ນອນຢູ່ໃດ໋ ໃຫ້ນ້ອງເພິ່ນນອນມາແຕ່ລະເທື່ອ ກໍນ້ອງເພິ່ນແບບບໍ່ນອນເນາະ ພີ່ນ້ອງເນາະ. ບ່າວຕຽງກໍບໍ່ຮູ້ຄືກັນວ່າເປັນແນວໃດ ຫຼືວ່າມັນຈັ່ງໃດບໍ່ຮູ້ ບ່າວຕຽງກໍເນາະ ວ່າກິນເຂົ້າກິນນ້ຳແລ້ວກໍ ບ່າວຕຽງກໍບອກວ່າ ນອນຢູ່ເຮືອນຢູ່ຊານກໍໄດ້ເນາະ ນອນນຳພໍ່ນຳແມ່ຫັ້ນແຫຼະ ແຕ່ວ່ານ້ອງເມກເພິ່ນກໍຢາກມານອນຫ້ອງພັກຄືເກົ່າຫັ້ນນະ ຫຼືວ່າຈັ່ງໃດ ນ້ອງເພິ່ນກໍບໍ່ໄດ້ຄ່ອຍຢູ່ເຮືອນນຳພໍ່ນຳແມ່ບໍ ຫຼືວ່າບໍ່ ຈັ່ງໃດບໍ່ຮູ້ ບ່າວຕຽງກໍບໍ່ເຂົ້າໃຈ. ນ້ອງເພິ່ນກໍບໍ່ ໄປນອນນຳກັນພຸ້ນແຫຼະ ກໍມາເຊົ່າຄົນລະຫ້ອງນອນນະ ພີ່ນ້ອງເອີຍ. ເພາະວ່າຖ້າວ່າປົກກະຕິນ້ອງເພິ່ນທີ່ຜ່ານມາກໍໄປເຮັດວຽກເຮັດງານຕະຫຼອດນະ ໄປຮຽນແຕ່ກ່ອນກໍ ຮຽນຈົບແລ້ວກໍໄປເຮັດງານຢູ່ຮ້ານອາຫານ ຢູ່ຫຍັງຕ່າງໆ ບໍລິສັດຫຍັງຕ່າງໆ ກໍບໍ່ໄດ້ຄ່ອຍຢູ່ນຳພໍ່ນຳແມ່ນະ ຕາມນ້ອງເພິ່ນເລົ່າໃຫ້ຟັງ ກໍເລີຍບໍ່ຄຸ້ນຊິນຢູ່ກັບພໍ່ກັບແມ່ ບໍ່ຮູ້ວ່າຈັ່ງໃດເນາະ. ບ່າວຕຽງກໍໃຫ້ນອນຢູ່ໃດ໋ ເຫັນ FC ຄອມເມັນວ່າ ຄືບໍ່ໃຫ້ນ້ອງເມກນອນນຳພໍ່ນຳແມ່ແດ່ ບ່າວຕຽງກໍບອກຕະຫຼອດນະ ບໍ່ໄດ້ຫ້າມເພິ່ນ ພີ່ນ້ອງ ແຕ່ວ່າເພິ່ນບໍ່ນອນເອງເພິ່ນເນາະ. ບ່າວຕຽງກໍບໍ່ເຂົ້າໃຈວ່ານ້ອງເພິ່ນຄືບໍ່ຢາກນອນນະເນາະ ຫຼືວ່າຈັ່ງໃດກໍບໍ່ຮູ້ ພີ່ນ້ອງເອີຍ. ຫຼືວ່ານ້ອງເພິ່ນບໍ່ຄຸ້ນຊິນບໍ ຫຼືວ່າໄປດົນແດ່ເນາະ ມັນ ແຕ່ກະບ່ອນຢູ່ນີ້ກໍບໍ່ໃກ້ບໍ່ໄກປານໃດດອກ ແລ້ວເພິ່ນນອນເຮືອນ ບ່າວຕຽງກໍໄປຮັບເອົາເພິ່ນກໍໄດ້ຕອນເຊົ້ານະ ແຕ່ວ່າເພິ່ນບໍ່ນອນເນາະ ພີ່ນ້ອງເອີຍ. ເອົາ ແລ້ວກະເລື່ອງເຮັດບຸນເຮັດສັງຄະທານ ພີ່ນ້ອງເອີຍ ກໍຈົບໄປເປັນທີ່ຮຽບຮ້ອຍເນາະ ທາງບ່າວຕຽງກໍມາຮ່ວມງານນຳເພິ່ນ ທັງຜູກແຂນຮັບໄພ້ນ້ອງພຸດເນາະ ນ້ອງຊາຍ ເມຍນ້ອງຊາຍ ອັນນ່າ ນ້ອງເມກຫັ້ນແຫຼະເນາະ ທີ່ວ່າເພິ່ນມາແຕ່ງດອງ ຫຼືວ່າມາງານແຕ່ງປີກາຍນີ້ແຫຼະ ພີ່ນ້ອງເອີຍ. ລອບນັ້ນນ້ອງເມກມາຜູ້ດຽວ ບ່າວຕຽງບໍ່ໄດ້ມານະ ແຕ່ວ່າບັດນີ້ກໍມາຂຶ້ນເຮືອນຍ່າ ມາຈັດຢູ່ເຮືອນທາງຜົວນະ ອີກລອບໜຶ່ງ ປີກາຍນີ້ຈັດເຮືອນທາງເມຍ ພີ່ນ້ອງເອີຍເນາະ ກໍເສັດເປັນທີ່ຮຽບຮ້ອຍເນາະ ແລ້ວກໍເຮັດບຸນສັງຄະທານກໍເສັດເປັນທີ່ຮຽບຮ້ອຍ ພີ່ນ້ອງເອີຍ. ແລ້ວກະຕໍ່ມາບາດນີ້ ພີ່ນ້ອງເອີຍເນາະ ທາງບ່າວຕຽງກໍຊິມາແຈ້ງຂ່າວພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນ ພີ່ນ້ອງເອີຍເນາະ. ຫຼັງຈາກງານເສັດພາລະກິດຮຽບຮ້ອຍ ບ່າວຕຽງກໍຍັງທັນໄດ້ກັບເດີ ພີ່ນ້ອງເດີ ກໍຊິຢູ່ອີກຈັກສອງສາມມື້ກ່ອນເນາະ ພີ່ນ້ອງເນາະ. ເພາະວ່າ ເວົ້າຕົງໆ ກໍຢາກຊ່ອຍອັນນ່າ ບ່າວນົງແດ່ ແລ້ວກະຢາກຊ່ອຍພີ່ນ້ອງທາງນີ້ແດ່ ແລ້ວກະບ່າວເຈັບເນາະ ບ່າວເຈັບນີ້ກໍເປັນໝູ່ບ່າວນົງ ເພິ່ນກໍຫາກໍເປີດຊ່ອງໃໝ່ໆຫັ້ນນະພີ່ນ້ອງ ເປັນຢູທູບເບີທີ່ແບບວ່າຫາກໍກໍ່ຕັ້ງເນາະ ກໍຍັງຜູ້ຕິດຕາມບໍ່ຫຼາຍຫັ້ນນະ. ເຮົາກໍເຫັນຄວາມຕັ້ງໃຈຂອງເພິ່ນວ່າຊັ້ນຊະ ກໍຢາກຊ່ອຍດັນເພິ່ນແດ່ຫັ້ນແຫຼະ ຈັກເລັກຈັກໜ້ອຍ ພໍໄດ້ໃຫ້ຄົນຮູ້ຈັກ ແລ້ວກໍຢາກໃຫ້ມີຢູທູບເບີສາຍບຸນຢູ່ທາງລາວໃຕ້ ຈະໄດ້ຊ່ອຍພໍ່ແມ່ພີ່ນ້ອງກວ້າງຂວາງຂຶ້ນໄປອີກເນາະພີ່ນ້ອງເນາະ. ຈຸດປະສົງຢາກຢູ່ສອງສາມມື້ນີ້ນະພີ່ນ້ອງເອີຍ ກໍຊິໃຫ້ເພິ່ນພາໄປເບິ່ງ ເພິ່ນວ່າມີຫຼາຍຄອບຄົວທີ່ຂາດແຄນເນາະ. ມື້ອື່ນນີ້ເຮົາກໍຊິໄປເບິ່ງ ກໍຈັກຊິມີຫຍັງໄປຝາກເພິ່ນແຫຼະ ກໍມີຫຍັງກໍບໍ່ໄດ້ຊື້ພີ່ນ້ອງເອີຍເນາະ ກໍຊິໄປເບິ່ງຕົວຈິງກ່ອນ ລາງເທື່ອກໍຊິຫາຊື້ເຂົ້ານ້ຳຊ້ຳປາເລັກໆນ້ອຍໆນີ້ແຫຼະ ເພາະວ່າລົງມາລອບນີ້ກໍບໍ່ໄດ້ມີຜູ້ໃຫຍ່ຊັບພອດອີ່ຫຍັງ ຄືໃຈເຮົາຢາກລົງມາເອງເນາະພີ່ນ້ອງເອີຍ. ເຮົາກໍຊິໄປເບິ່ງ ກໍຊິເອົາເງິນຄຳນີ້ແຫຼະ ເຈົ້າຂອງນີ້ແຫຼະພີ່ນ້ອງເອີຍ. ເງິນຄຳນີ້ກໍເດືອນຊົນເດືອນໄດ໋ ເງິນເດືອນຢູທູບບໍ່ຕຽງກໍລາຍຈ່າຍກໍຫຼາຍ ຈັກອີ່ຫຍັງເປັນຫຍັງເນາະພີ່ນ້ອງເນາະ. ກໍຊິບິແບ່ງ ເພາະວ່າເຕີມນ້ຳເມືອກນ້ຳມັນແດ່ ຈັກອີ່ຫຍັງແດ່ ກໍຫຼາຍຢ່າງພີ່ນ້ອງເອີຍ. ກໍມື້ອື່ນຊິໃຫ້ເພິ່ນພາໄປ ຊິໄປເບິ່ງສະຖານທີ່ບ້ານເມືອງທາງແຂວງເຊກອງເນາະ. ຕອນນີ້ບໍ່ຕຽງກໍພັກຢູ່ເມືອງທ່າແຕງ ແຂວງເຊກອງເນາະ ລາວໃຕ້ ພໍ່ແມ່ພີ່ນ້ອງເອີຍ. ລາວໃຕ້ນີ້ກໍມີສີ່ແຂວງ ແຂວງສາລະວັນ ແຂວງອັດຕະປື ແຂວງຈຳປາສັກ ແຂວງເຊກອງ. ບໍ່ຕຽງຢູ່ລາວກາງເນາະ ພີ່ນ້ອງເນາະ ສະຫວັນນະເຂດ ແຂວງຄຳມ່ວນ ບໍລິຄຳໄຊ ພີ່ນ້ອງເອີຍ. ແລ້ວກະຂຶ້ນໄປວຽງຈັນ ຂຶ້ນໄປພຸ້ນແລ້ວ ບາດນີ້ຫຼວງພະບາງ ເປັນລາວເໜືອແລ້ວບາດນີ້ເນາະ ໄຊຍະບູລີ ຫົວພັນ ບໍ່ແກ້ວ ສຸດເລີຍພີ່ນ້ອງເອີຍ. ແລ້ວກະມື້ອື່ນພີ່ນ້ອງ ບໍ່ຕຽງກໍຊິອອກເດີນທາງ ອາດຈະຕື່ນສວຍໆແດ່ ມື້ນີ້ກໍຕື່ນເຊົ້າແບບບໍ່ໄຫວ ມາຮອດກໍກາງຄືນເດິກເລີຍພີ່ນ້ອງ ກໍເລີຍຕື່ນບໍ່ທັນ. ມື້ເຊົ້ານີ້ກໍເກືອບບໍ່ທັນ ບໍ່ທັນໃສ່ບາດເນາະ ທັນແຕ່ພະເພິ່ນສັນເຂົ້າ ພີ່ນ້ອງເອີຍ. ເພາະວ່າມັນບໍ່ໄຫວເດ້ ບາງເທື່ອກໍເຮົາຂັບລົດທາງໄກເນາະ 300 ເກືອບ 400 ຫຼັກ 400 ກິໂລລົງມາພີ່ນ້ອງເອີຍ. ແລ້ວບາດນີ້ມາຮອດແລ້ວກໍເດິກ ຕີ 1 ຕີ 2 ຫຼືວ່າບ່າຍ 2 ໂມງກາງຄືນ ເຮົາບັດຕື່ນແຕ່ 6 ໂມງ ມັນບໍ່ໄຫວ ນອນ 3-4 ຊົ່ວໂມງ ມັນ ພີ່ນ້ອງເອີຍເນາະ. ກໍບໍ່ຕຽງເປັນສະອຶກນັ້ນແຫຼະ ບໍ່ຕຽງກໍພໍຮູ້ສາເຫດຢູ່ ໄປຫາໝໍແລ້ວ ມື້ນີ້ກໍມັນເປັນກົດໄຫຼຍ້ອນ. ບໍ່ຕຽງເປັນມາຫຼາຍປີແລ້ວແຫຼະພີ່ນ້ອງເອີຍ 8-9 ປີ 10 ປີແລ້ວຈະ ມັນກໍເປັນໆຫາຍໆ ເປັນໆຫາຍໆ. ສາເຫດຫຼັກໆກໍພໍຮູ້ຢູ່ພີ່ນ້ອງເອີຍ ພຶດຕິກຳບໍ່ຕຽງເອງນີ້ແຫຼະ ກໍບໍ່ໄດ້ວ່າແນວອື່ນ ບໍ່ໄດ້ວ່າຄົນອື່ນ ບໍ່ໄດ້ວ່າອີ່ຫຍັງ ຢາບໍ່ດີຫຼືຫຍັງ ຢາມັນກໍດີຢູ່ ຊື້ມາກິນນະ ກ່ອນໆມັນກໍເຊົາ ມັນກໍຫາຍ ຫາຍແລ້ວເຮົາກໍ ຄວາມກິນຂອງເຮົານີ້ ໜຶ່ງມານະ ຫຼັກໆເລີຍ ບໍ່ຕຽງມັກກິນອາຫານລົດຈັດ ພີ່ນ້ອງເອີຍເນາະ. ແບບວ່າລົດຈັດ ແບບສົ້ມໆ ເຜັດໆ ເຜັດກໍບໍ່ຢາກໄດ້ແລ້ວ ຕອນນີ້ ແຕ່ມັນກິນບໍ່ໄດ້ແລ້ວ. ແຕ່ກ່ອນຫັ້ນນະ ມັກກິນເຜັດໆ ສົ້ມໆ ຫຼືວ່າປ່ຽວໆ ນີ້ມັກໆ ແລ້ວກໍກິນເຂົ້າບໍ່ຄ່ອຍຕົງເວລາ ພີ່ນ້ອງເອີຍ. ອັນດັບທີສອງ ອັນດັບທີສາມນີ້ກໍນອນເດິກ ນີ້ສາມຂໍ້ນີ້ກໍໄປແລ້ວ ພີ່ນ້ອງເອີຍເນາະ. ໜຶ່ງ ຂໍ້ທີໜຶ່ງນີ້ກໍຄືມັກກິນອາຫານລົດຈັດນີ້ ປ່ຽວຫວານເຄັມນີ້ ມັນກໍແນ່ນອນຢູ່ແລ້ວ ພີ່ນ້ອງເອີຍເນາະ. ຂໍ້ທີສອງກໍຄືກິນເຂົ້າບໍ່ຕົງເວລາ ກິນເຂົ້າບໍ່ຕົງເວລາ. ສົມມຸດວ່າເຂົ້າເຊົ້າບໍ່ຕຽງປະມານບ່າຍໂມງ ພີ່ນ້ອງເອີຍ ເຊົ້າສຸດນະຄືຕອນທ່ຽງນະ ເຂົ້າເຊົ້າອະ ພີ່ນ້ອງເອີຍ. ແລ້ວມາກິນອີກເທື່ອໜຶ່ງຄືຕອນແລງເລີຍ ກິນເຂົ້າມື້ລະສອງເທື່ອເທົ່ານັ້ນແຫຼະ ບໍ່ຕຽງ ພີ່ນ້ອງເອີຍ. ສ່ວນໜ້ອຍຈະໄດ້ກິນເຂົ້າສາມເທື່ອ ຫຼືວ່າສາມມື້ ແລະ ຖ້າມື້ໃດມັນພ້າວແດ່ ບາງທີກໍບໍ່ໄດ້ກິນເລີຍກໍມີ. ບາງເທື່ອກໍຈົນບ່າຍ 3 ໂມງ 4 ໂມງແລງຈຶ່ງໄດ້ກິນເຂົ້າ. ບາງເທື່ອເຮົາມີວຽກທຸລະພ້າວແລ້ວກໍກິນຂະໜົມກ້ອນໜຶ່ງ ບາງເທື່ອກໍໄປເລີຍ ບາງເທື່ອກໍບໍ່ໄດ້ກິນເລີຍ. ກິນກາແຟແລ້ວກໍໄປເລີຍພີ່ນ້ອງເອີຍ. ມັນກໍເລີຍ ໂຕນີ້ແຫຼະເຮັດໃຫ້ເຮົາເປັນກົດໄຫຼຍ້ອນ. ແລ້ວກໍຂໍ້ທີສາມ ບ່າວຕຽງນອນເດິກພີ່ນ້ອງເອີຍ ນອນເດິກແລ້ວມັນເຮັດໃຫ້ ເວົ້າງ່າຍຄືເຮົານອນເດິກນີ້ ມັນກໍຕ້ອງມີຫິວມີຢາກພີ່ນ້ອງເອີຍ. ນອນເດິກແລ້ວບັດນີ້ ບັດເຮົາຕັດຄລິບຕັດຫຍັງໄປເພື່ອຊິໄດ້ນອນໄດ້ຫຍັງ ແລ້ວມັນກໍຫິວແລ້ວບັດນີ້ ເດິກແລ້ວ ຕີ 1 ຕີ 2 ແລ້ວພີ່ນ້ອງເອີຍ ຫຼືວ່າບ່າຍ 2 ໂມງ ຫຼືບ່າຍໂມງກາງຄືນນະ ເວົ້າແບບບ້ານເຮົາກະ ມັນກໍຢາກກິນນັ້ນນີ້ ຫຍ້ຳກອບໆແກບໆ ແລ້ວມັນເຮັດໃຫ້ກົດທີ່ມັນມາຍ່ອຍອາຫານນະ ມັນອອກມາຫຼາຍ ແລ້ວມັນກັດກະເພາະເຮົາ. ລາງເທື່ອບັດມື້ໃດເຮົາບໍ່ກິນນີ້ ບັດນີ້ມັນກໍອອກມາ ມັນມາກັດຫັ້ນນະພີ່ນ້ອງເອີຍເນາະ. ບ່າວຕຽງວ່າສາເຫດໜ້າຈະປະມານນີ້ ກະແພດໝໍກໍແນະນຳຫຼາຍຢູ່ ແລ້ວກະເບິ່ງໃນຢູທູບຫັ້ນນະ ກໍຫຼາຍສິ່ງຫຼາຍຢ່າງ ກໍຮູ້ຫັ້ນແຫຼະພີ່ນ້ອງ ກໍຊິພະຍາຍາມປັບປ່ຽນ. ເວລາຄືຈັ່ງຊີ້ລະນີ້ ເຮົາ ບ່າວຕຽງບໍ່ໄດ້ກິນຫຍັງຕອນນີ້ ບໍ່ໄດ້ກິນຫຍັງ ກໍທ້ອງວ່າງໆ ມັນກະທຳມະດາ ຄືກົດມັນບໍ່ຫຼາຍນະ ພໍເຮົາກິນນັ້ນກິນນີ້ລົງໄປແລ້ວ ນ້ຳຍ່ອຍມັນອອກມາຫຼາຍ ມັນກໍເຮັດເປັນກົດຂຶ້ນ ແລ້ວມັນແໜ້ນຂຶ້ນມາ ມັນຈຸກຂຶ້ນມາເລີຍ ຈຸກຂຶ້ນມາພີ້ ແລ້ວກໍແໜ້ນ ມັນແໜ້ນຢູ່ລີ້ນປີພີ້ ຢູ່ເອິກພີ້ ພີ່ນ້ອງເອີຍເນາະ. ນັ້ນແຫຼະ ກໍເລີຍເຮັດສາເຫດໃຫ້ມັນແບບສະອຶກສະອຶກ ໃຫ້ມັນແໜ້ນ ຢູ່ຍາກ ມັນທໍລະມານ ພີ່ນ້ອງເອີຍ ຫາຍໃຈກໍບໍ່ຢາກອອກເນາະ. ແລ້ວກໍມັນບໍ່ມີຮອດອາລົມຊິເວົ້າຫຍັງຫັ້ນນະ ພີ່ນ້ອງເອີຍ ເວົ້າງ່າຍໆຊະ ຊິເວົ້າຊິວ່າຫຍັງກໍມັນຕິດຂັດໄປເບິດຫັ້ນນະເນາະ. ລາງເທື່ອເຮົາຊິເວົ້ານັ້ນເວົ້ານີ້ ເຮົາກໍຊິລຽບລຽງຄຳເວົ້າ ມັນກໍຕຶກໆ ມັນກໍຄຽດ ໃນນີ້ມັນກໍລືມໄປ ບາງເທື່ອກໍເຮັດໃຫ້ມັນເບິດອາລົມ ບໍ່ຢາກເວົ້າຊະ ພີ່ນ້ອງເອີຍເນາະ. ມື້ນີ້ກໍຢູ່ແຕ່ບ້ານນ້ອງເມກຫັ້ນ ບໍ່ໄດ້ໄປໃສເລີຍ. ບ່າວຕຽງກໍ ທີ່ຈິງຕື່ນແຕ່ເຊົ້າ ບັດນີ້ກໍແຕ່ 6 ໂມງເຊົ້າ 7 ໂມງອອກໄປເນາະ. ແຕ່ກໍໄປຊ່ອຍເພິ່ນນັ້ນແຫຼະ ໄປຜູກຂໍ້ຕໍ່ແຂນໄປນັ້ນນີ້ ແລ້ວກໍບ່າວຕຽງກໍມາຫາໝໍ ເຂົ້າມາໃນເມືອງມາຫາໝໍ ໄປ ເພິ່ນສີດຢາ ແລ້ວກໍໄປນອນບາດນີ້ ນອນຕອນແລງໆ ປະມານ 4-5 ໂມງແລງນີ້ແຫຼະ ກໍອອກໄປເບິ່ງບ້ານນ້ອງເມກ ນ້ອງເມກເພິ່ນ ທາງແມ່ສາວນີເນາະ ເຮັດເຮືອນໃຫ້ ພີ່ນ້ອງເອີຍ ກໍຕັ້ງເສົາເທຄານກໍ່ຂຶ້ນແລ້ວໄດ້ຫຼາຍເຕີບເນາະ ພີ່ນ້ອງເນາະ. ເພິ່ນກໍຄ່ອຍເຮັດໄປ ເພາະວ່າແມ່ເພິ່ນເຮັດຜູ້ດຽວນະ ບໍ່ມີຜູ້ໃຫຍ່ທ່ານອື່ນເຮັດໃຫ້ ພີ່ນ້ອງເອີຍ. ແຕ່ວ່າເພິ່ນກໍຢາກເຮັດໃຫ້ ເພິ່ນກໍວ່າ ເອົາ ຄ່ອຍເຮັດໄປ ພີ່ນ້ອງເອີຍເນາະ. ກໍສາທຸນຳ ດີໃຈນຳນ້ອງເມກນຳ ພີ່ນ້ອງເອີຍ. ແມ່ເພິ່ນກໍເຮັດໃຫ້ ກໍຖືວ່າເປັນບຸນນະເນາະ. ບໍ່ງ່າຍເດ້ພີ່ນ້ອງເອີຍ ຄົນຄົນໜຶ່ງຊິມາເຮັດເຮືອນເຮັດຊານໃຫ້ຄົນຄົນໜຶ່ງຫຼັງບັກໃຫຍ່ ມັນບໍ່ງ່າຍ ຕ້ອງມີບຸນບາລະມີຮ່ວມກັນເນາະ. ຊຶ່ງເຮົາບໍ່ເຄີຍຮ້ອງຂໍ ບໍ່ເຄີຍຫຍັງເພິ່ນ ຢູ່ໆເພິ່ນກໍສະເໜີມາເອງຫັ້ນນະ ພີ່ນ້ອງເອີຍເນາະ. ຄືເພິ່ນຮັກເພິ່ນແພງແບບລູກແບບຫຼານ ບ່າວຕຽງກໍເພິ່ນນັບຖືບ່າວຕຽງນະເປັນລູກເນາະ. ເພິ່ນນັບຖືວ່າ ໃຫ້ບ່າວຕຽງເອີ້ນວ່າແມ່ເປັນລູກກໍເປັນແມ່ຮັກຫັ້ນແຫຼະເນາະ. ເພິ່ນກໍຊ່ອຍຊື້ເສື້ອບ່າວຕຽງໄປແຈກຄົນນັ້ນນີ້ຕ່າງໆຢູ່ຫຼາຍຢ່າງ ພີ່ນ້ອງເອີຍເນາະ. ເພິ່ນກໍໃຫ້ບ່າວຕຽງໃຊ້ ແລ້ວກໍວັນເກີດບ່າວຕຽງເພິ່ນກໍຝາກເງິນມາໃຫ້ 5,000 ບາດເນາະ ພີ່ນ້ອງເນາະ. ກໍຂອບບຸນຂອບມຸກຂອບໃຈແມ່ສາວນີຫຼາຍໆ ເປັນຂອງຂວັນວ່າຊັ້ນ ພີ່ນ້ອງເອີຍເນາະ. ແຕ່ສຳລັບນ້ອງເມກຫັ້ນ ເພິ່ນນັບຖືວ່າເປັນຫຼານຫັ້ນແຫຼະ ກໍອາຍຸນ້ອຍກວ່າບ່າວຕຽງ ເພິ່ນໃຫ້ເພິ່ນເອີ້ນເພິ່ນວ່າຍາຍ ຍາຍສາວນີ ພີ່ນ້ອງເອີຍເນາະ. ເພິ່ນກໍເປັນຄົນໄທຫັ້ນແຫຼະ ແຕ່ໄປຢູ່ຕ່າງປະເທດ ພໍ່ແມ່ພີ່ນ້ອງເອີຍ. ແລ້ວບັດນີ້ເພິ່ນກະຖືກຊະຕານີ້ແຫຼະ ເວົ້າງ່າຍໆກໍໄດ້ ເຫັນນ້ອງເມກເປັນຄົນດີວ່າຊັ້ນ ກໍເລີຍເພິ່ນຢາກເຮັດໃຫ້ ພີ່ນ້ອງເອີຍເນາະ. ເພິ່ນຖາມນ້ອງເມກນີ້ນະ ຄຸຍກັບນ້ອງເມກເອງຫັ້ນແຫຼະ ແມ່ເພິ່ນຄຸຍກັບນ້ອງເມກເອງວ່າ ຄວາມຝັນນ້ອງເມກນີ້ຢາກໄດ້ຫຍັງໃນຊີວິດມາກທີ່ສຸດ? ນ້ອງເມກກໍວ່າຢາກໄດ້ເຮືອນເນາະ ພີ່ນ້ອງເອີຍ. ເຮືອນກັບລົດລາງນີ້ແຫຼະ ຄົນເຮົາມັນກໍມີອີ່ຫຍັງກໍແຄ່ນີ້ແຫຼະ ມີບ້ານ ມີລົດ ມີທີ່ດິນຢູ່ປຸກສ້າງ ທຳມາຫາກິນ ມັນກໍເບິດເທົ່ານັ້ນແຫຼະ ມັນກໍບໍ່ໄດ້ຢາກມີຫຍັງດອກ ພີ່ນ້ອງເອີຍເນາະ. ແຕ່ຄັ້ງແລກໆ ນ້ອງເມກກໍວ່າບໍ່ໄດ້ວ່າຢາກເຮັດໃຫຍ່ເຮັດໂຕດອກ ເຮືອນຊານກໍຢາກເຮັດຫຼັງນ້ອຍໆນີ້ແຫຼະ ກໍພໍໄດ້ຢູ່ ກໍເຮັດໄວ້ນະ ໃຫ້ມັນເປັນເຮືອນເຈົ້າຂອງ. ເພິ່ນກໍວ່າດຽວແມ່ຊິເຮັດໃຫ້ ແຕ່ບໍ່ຮູ້ວ່າຊິແລ້ວມື້ໃດ ແຕ່ເພິ່ນກໍຢາກເຮັດໃຫ້ເນາະ ເພິ່ນວ່າຊິໃຫ້ຂອງຂວັນ ພີ່ນ້ອງເອີຍ. ນ້ອງເມກກໍ ໂອ້ ກໍດີໃຈຫັ້ນແຫຼະເນາະ ເພິ່ນຊິເຮັດໃຫ້. ແຕ່ພໍເຮັດໄປເຮັດມາ ແລກໆກໍນ້ອຍໆໜຶ່ງ ພີ່ນ້ອງເອີຍ ແຕ່ວ່າແມ່ເພິ່ນກໍກຳກັບເອງຫັ້ນນະ ແມ່ເພິ່ນໂທຄຸຍກັບພໍ່ນ້ອງເມກເອງ ເອົາເຟສເອົາລາຍໃຫ້ ແລ້ວຄຸຍບອກຕ້ອງເຮັດແບບນັ້ນແບບນີ້ ແລ້ວມັນກໍ ເພິ່ນວ່າມັນນ້ອຍໄປ ຂະຫຍາຍໃຫຍ່ຂຶ້ນ ໃຫຍ່ຂຶ້ນ ຈົນເຫັນຄືເຮົາໄປຖ່າຍມື້ນີ້ແຫຼະ ມັນໃຫຍ່ ໃຫຍ່ ຍອມຮັບວ່າໃຫຍ່ຢູ່ ພີ່ນ້ອງເອີຍເນາະ. ແຕ່ກະຈັກຊິວ່າແນວໃດ ບໍ່ຕຽງກັນເນາະ ເຫັນບາງຄົນຄອມເມັນວ່າ ໂອ້ ຄືເຮັດເຮືອນໃຫຍ່ແທ້ ເຮົາກໍບໍ່ຮູ້ເດ້ ພີ່ນ້ອງເອີຍ ເພາະວ່າແມ່ເພິ່ນຈະເຮັດໃຫ້ ກະມັນກະສຸດແຕ່ເພິ່ນເດ້ເນາະ. ເຮົາກະ ພີ່ນ້ອງອາດຈະຮູ້ຢູ່ແລ້ວວ່ານ້ອງເມກນີ້ກັບບ່າວຕຽງກໍເປັນຄົນທີ່ແບບບໍ່ຄ່ອຍຢາກຂໍຢາກຫຍັງ ຢາກເອົາຂອງໃຜອັນນັ້ນຢູ່ແລ້ວນະ. ນ້ອງເມກກໍຄືເປັນຄົນຂີ້ເກງໃຈຢູ່ແລ້ວ. ນ້ອງເມກກໍເວົ້າຢາກໄດ້ ແລກໆອີ່ຫຼີນະ ວ່າຢາກເຮັດແຄ່ເສົາເກົ້າຕົ້ນໜຶ່ງນະ ພີ່ນ້ອງເອີຍ ເກົ້າຕົ້ນນ້ອຍໆນີ້ນະເນາະ. ແຕ່ວ່າແມ່ເພິ່ນວ່າບໍ່ເອົານະ ວ່າມັນນ້ອຍໂພດ ບໍ່ເອົາ ເຮັດໃຫຍ່ໆໂລດ ເພິ່ນນະ ແມ່ເພິ່ນສັ່ງມາເອງຊີ້ນະ. ເຮົາກໍບໍ່ຈັກຄວາມຊິວ່າເນາະ ຢ້ານວ່າ FC ເພິ່ນທັກທ້ວງ ໂອ້ຍ ກະດົກກະເດຍ ວ່າຊັ້ນເນາະ. ອັນນີ້ບອກໄດ້ຄຳດຽວເລີຍວ່າ ເງິນບ່າວຕຽງຍັງບໍ່ໄດ້ມີສັກບາດທີ່ຊ່ອຍນ້ອງເມກ ມີແຕ່ເງິນແມ່ເພິ່ນເບິດ ທັງເບິດທັງສິ້ນ ແມ່ເພິ່ນຈະເຮັດໃຫ້ເອງເນາະ. ກໍຄືເຮັດຊ່ວຍເຫຼືອ ກໍຄ້າຍໆຄືເຮືອນນ້ອງຕຸນບ້ານວັງຄູນຫັ້ນແຫຼະເນາະ ພີ່ນ້ອງເນາະ. ຄືທາງພີ້ກໍເຮືອນນ້ອງທອກອຸໄທ ແລ້ວກໍ ໂອ້ ຫຼາຍໆຄົນທີ່ຫຼັງໃຫຍ່ໆຫັ້ນນະ ພີ່ນ້ອງ. ແຕ່ມັນກໍເຮັດໄດ້ ມັນຜູ້ໃຫຍ່ເພິ່ນຢາກເຮັດໃຫ້ ເຮົາກໍບໍ່ຂັດສັດທາເພິ່ນເນາະ. ຄືບ່າວຕຽງເວົ້າຫັ້ນແຫຼະ ຄືເພິ່ນຊິໃຫ້ ເຮົາບໍ່ຄວນໄປຫ້າມ. ພະພຸດທະເຈົ້າເພິ່ນສອນວ່າຫ້າມຄົນໃຫ້ທານ. ຄົນກຳລັງຊິໃຫ້ທານຫັ້ນນະ ຄົນກຳລັງຊິຍື່ນຂອງໃສ່ບາດ ແລະ ຫ້າມຢຸດບໍ່ໃຫ້ ບໍ່ໃຫ້ນັ້ນເປັນບາບ ເພິ່ນເວົ້ານະ. ເຮົາບໍ່ຫ້າມເພິ່ນ ເພາະເພິ່ນກໍຜູ້ໃຫຍ່ກວ່າເຮົາແຫຼະເນາະ ເພິ່ນກໍຄິດໄຕ່ຕອງມາຢ່າງດີແລ້ວ ເພິ່ນຈຶ່ງເຮັດຫັ້ນນະ ພີ່ນ້ອງ. ມັນກໍເປັນເງິນເພິ່ນອີກ ເຮົາຊິໄປເວົ້າຫຍັງໄດ້ເນາະ. ເພິ່ນຈະເຮັດໃຫ້ກໍແຮ່ງຍິນດີແລະ ສາທຸແຫຼະ ພີ່ນ້ອງເອີຍ. ແຕ່ວ່າໃຫ້ເຮົາຮຽກຮ້ອງເອົານີ້ກໍບໍ່ມີໃຜຮຽກຮ້ອງດອກ ມັນເກີນຄວາມຈຳເປັນ ເຮົາກໍບໍ່ໄດ້ຢາກຮຽກຮ້ອງດອກ ເພາະວ່າເຮັດໃຫ້ພໍໄດ້ຢູ່ໄດ້ເຊົາ ເຮົາກໍພູມໃຈແລ້ວເນາະ. ແຕ່ວ່າບັດນີ້ແມ່ເພິ່ນກໍ ໜ້າຈະແມ່ເພິ່ນ ບ່າວຕຽງຄິດວ່າຢາກເຮັດໃຫ້ມັນສຸດໆຫັ້ນນະເນາະ ພີ່ນ້ອງເນາະ. ມັນຊິເປັນອາລົມຄືບ່າວຕຽງຄືກັນ ເຮັດຫຍັງກໍເຮັດໃຫ້ມັນເຖິງ ເຮັດໃຫ້ມັນສຸດຂີດໂລດຫັ້ນນະ ພີ່ນ້ອງເນາະ. ໜ້າຈະປະມານນັ້ນ. ຖ້າມັນບໍ່ຄັກບໍ່ແນ່ ມັນບໍ່ສຸດກໍບໍ່ເຮັດຊີ້ນະ. ນີ້ເຮົາກໍບໍ່ວ່າເພິ່ນເນາະ ກໍດີໃຈ ພີ່ນ້ອງ ແມ່ເພິ່ນເຮັດໃຫ້ເນາະ. ກໍຢ້ານວ່າ FC ຜູ້ເພິ່ນເວົ້າຫັ້ນແຫຼະ ຢ້ານວ່າເວົ້າວ່າແນວນັ້ນແນວນີ້ ຜູ້ຢາກເວົ້າຫັ້ນນະ. ແຕ່ບ່າວຕຽງຟັນທົງເລີຍວ່າເງິນບ່າວຕຽງຍັງບໍ່ມີສັກກີບສັກບາດເລີຍ ຢູ່ໃນເຮືອນນ້ອງເມກຫັ້ນ. ກໍຄິດໄວ້ຢູ່ແຕ່ກີ້ແຕ່ກ່ອນ ຖ້າບໍ່ມີໃຜຊ່ອຍເພິ່ນເລີຍ ກໍມີແຕ່ບ່າວຕຽງກໍຊິຊ່ອຍເພິ່ນຢູ່ຈັກເລັກຈັກໜ້ອຍ ແຕ່ບັດເພິ່ນເຮັດເຮືອນເຮັດຊານຫັ້ນນະ ແຕ່ກໍບໍ່ຫຼວງບໍ່ຫຼາຍດອກ ສ່ຳທີ່ເຮົາຊ່ອຍໄດ້ ພີ່ນ້ອງເອີຍ ກໍຊ່ອຍກັນເນາະ. ແຕ່ບັດນີ້ມີແມ່ເພິ່ນເຮັດໃຫ້ກໍສາທຸຍົກມືໃສ່ຫົວແລ້ວ ພີ່ນ້ອງເອີຍ ກໍມຸກຂອບໃຈຫຼາຍໆເນາະ. ເອົາ ມີແຕ່ປະມານນັ້ນແຫຼະ ພີ່ນ້ອງເອີຍ ບ່າວຕຽງກໍຊິຢູ່ອັນນ່າ ເຊກອງ ຫຼືວ່າລາວໃຕ້ອີກສັກສອງສາມ ຫຼື ສີ່ມື້ ບໍ່ເກີນນີ້ດອກ ດຽວບ່າວຕຽງກໍກັບ. ຈັ່ງໃດກໍຝາກພໍ່ແມ່ພີ່ນ້ອງພິຈາລະນາເນາະ ແລະກໍຕິດຕາມຮັບຊົມຄລິບບ່າວຕຽງ ແລະກໍທັງບ່າວນົງຕໍ່ໄປນີ້ເດີພີ່ນ້ອງ ແລະກໍບ່າວເຈັບນຳ. ທັນໄດ້ເຄີຍເຫັນໜ້າກັນຈັກເທື່ອເນາະພີ່ນ້ອງເນາະ ກໍຊິຢູ່ຊ່ອຍເພິ່ນກ່ອນຈັກສອງສາມມື້ພີ່ນ້ອງເອີຍ. ເອົາລະ ສຳລັບຄລິບນີ້ບ່າວຕຽງຂໍຕົວຈົບຄລິບໄປພຽງເທົ່ານີ້ກ່ອນ. ຢູ່ດີມີແຮງເບິດສູ່ຜູ້ສູ່ຄົນເດີ. ສະບາຍດີພີ່ນ້ອງເອີຍ ບາຍບາຍ.